ບາຍດີ ແລະ ສະຫວັດດີພີ່ນ້ອງ FC ແຟນຄລັບພີ່ນ້ອງ ຈາກຝັ່ງລາວ ແລະ ຝັ່ງໄທເນາະພີ່ນ້ອງເນາະ. ວັນນີ້ພາມາຊົມ ແລະ ມາເບິ່ງຣີວິວສະພານມິດຕະພາບລາວໄທແຫ່ງທີ 5 ປາກຊັນ ບຶງການພີ່ນ້ອງ. ທາງຝັ່ງລາວກໍຄື ສະພານມິດຕະພາບໄທລາວ ຕັ້ງຢູ່ທີ່ບ້ານກ້ວຍແສນອຸດົມ ເມືອງປາກຊັນ ແຂວງບໍລິຄຳໄຊ. ສ່ວນຢູ່ຟາກເບື້ອງຝັ່ງໄທ ຕັ້ງຢູ່ທີ່ຕຳບົນໜອງແວງ ອຳເພີບຶງການ ຈັງຫວັດບຶງການເນາະພີ່ນ້ອງເນາະ. ສະພານໄທລາວແຫ່ງທີ 5 ສ້າງເສັດໄປແລ້ວເກືອບປະມານ 80-90% ເນາະພີ່ນ້ອງເນາະ. ຈະເປີດນຳໃຊ້ວັນທີ 6 ເດືອນ 6 2025 ເດືອນນີ້ແຫຼະພີ່ນ້ອງ ປີນີ້ແຫຼະພີ່ນ້ອງເນາະ. ເພາະວ່າສະພານມິດຕະພາບໄທລາວນີ້ກໍ່ສ້າງຮັບເໝົາໂດຍບໍລິສັດຂອງພີ່ນ້ອງ ທັງຝັ່ງລາວ ທາງຝັ່ງລາວກໍຄືບໍລິສັດຂອງລາວກັບບໍລິສັດຈີນຮ່ວມມືກັນເນາະພີ່ນ້ອງເນາະ ສະເພາະທາງຝັ່ງລາວ. ແຕ່ວ່າທາງຢູ່ຝັ່ງໄທກໍຄືບໍລິສັດຂອງໄທຮັບເໝົາກໍ່ສ້າງເອງພີ່ນ້ອງ ສ້າງຄົນລະເຄິ່ງພີ່ນ້ອງ. ລະຫວ່າງລາວກັບໄທຮ່ວມມືກັນເນາະ. ທາງຝັ່ງລາວກໍສ້າງເຄິ່ງໜຶ່ງພີ່ນ້ອງ ສ້າງແຕ່ຟາກລາວມາຮອດກາງຂອງເນາະ ກາງນ້ຳໂຂງເນາະພີ່ນ້ອງເນາະ. ຄັນທາງຝັ່ງໄທກໍ ຝັ່ງໄທກໍສ້າງເອງແຕ່ຟາກຕຳບົນໜອງແວງ ເຂົ້າມາຮອດກາງຂອງພໍດີຕິດຈອດກັນເລີຍພີ່ນ້ອງ. ນີ້ຈະມາຣີວິວ ແລະ ມາເບິ່ງຖະໜົນຫົນທາງແຕ່ຂົວ ແຕ່ທາງເຂົ້າໄປຫາສະພານຕິດນ້ຳໂຂງເນາະພີ່ນ້ອງເນາະ. ໜ້າຈະປະມານ 1 ກິໂລ ແຕ່ເສັ້ນທາງຖະໜົນຫຼວງໄປຫາສະພານເນາະພີ່ນ້ອງ. ວ່າເສັດໄປແລ້ວເກືອບປະມານ 80% 90% ກໍຈະເປີດໃຫ້ບໍລິການແລ້ວເນາະພີ່ນ້ອງເນາະ. ເມື່ອເປີດບໍລິການແລ້ວ ພີ່ນ້ອງສອງຝັ່ງລາວໄທກໍເຊື່ອມຕໍ່ໄປຫາ ມາຫາກັນງ່າຍສະບາຍ. ການຄ້າຂາຍ ເສດຖະກິດລະຫວ່າງລາວກັບໄທ ໄປມາຫາສູ່ກັນລະຫວ່າງປະຊາຊົນສອງຝັ່ງໂຂງເນາະ. ສ່ວນຫຼາຍກໍຈະເປັນພີ່ນ້ອງຈາກຝັ່ງລາວ ກໍຈະນຳສິນຄ້າເຂົ້າມາຂາຍຢູ່ທີ່ຝັ່ງໄທ ແລ້ວກໍທາງຝັ່ງໄທກໍຈະຂາຍສິນຄ້າໃຫ້ກັບພີ່ນ້ອງປະຊາຊົນຊາວຝັ່ງລາວ ກໍນຳເອົາສິນຄ້າຈາກຝັ່ງໄທເຂົ້າມາຂາຍທີ່ປະເທດລາວເນາະ ຊຶ່ງແລກສິນຄ້າກັນ ເຮັດໃຫ້ເສດຖະກິດສອງປະເທດກໍຈະເລີ່ມເຕີບໂຕຂຶ້ນຊັກໄຊນະພີ່ນ້ອງເນາະ ເຮັດໃຫ້ປະຊາຊົນສອງຝັ່ງໂຂງ ເບື້ອງຊ້າຍ ແລະ ຂວາ ຂວາ ແລະ ຊ້າຍ ໄປມາຫາສູ່ກັນສະດວກສະບາຍຂຶ້ນ ບໍ່ຄືຍຸກເກົ່າເນາະ. ຍຸກເກົ່າກໍຍາກ ບໍ່ມີສະພານ ກໍຕ້ອງຂີ່ເຮືອຈັກຂ້າມໂຂງມາ, ແຕ່ສະໄໝນີ້ມັນຈະເລີນແລ້ວ ມີຖະໜົນຫົນທາງປູຢາງ ມີຂົວເຊື່ອມຈອດຕໍ່ກັນເນາະ. ນີ້ຈະເປັນສະພານມິດຕະພາບແຫ່ງທີ 5 ໃກ້ຈະເປີດຕົວໃຫ້ໄດ້ຊົມໄດ້ເບິ່ງກັນເລີຍພີ່ນ້ອງ. ນີ້ຈະບໍ່ຣີວິວ ຣີວິວອ້ອມແອ້ມຂອງສະພານນະພີ່ນ້ອງ. ບັນຍາກາດສະພານນີ້ຖືວ່າສວຍພີ່ນ້ອງ ເປັນທາງຄອນກຣີດເດ້ເນາະ. ວັນນີ້ທ້ອງຟ້າແຈ້ງດີພີ່ນ້ອງ ອາກາດດີເນາະ. ພາພີ່ນ້ອງມາເບິ່ງ ແລະ ມາຊົມ. ນີ້ກໍເປັນສະຖານທີ່ກໍ່ສ້າງພີ່ນ້ອງ. ດຽວອີກຈັກໜ້ອຍຈະພາໄປເບິ່ງສະພານເນາະ ຢູ່ຕິດກັບແຄມນ້ຳໂຂງ. ເນື້ອທີ່ກວ້າງນະພີ່ນ້ອງເນາະ. ຣີວິວອ້ອມຂົວ ເລີ່ມສ້າງມານີ້ເກືອບ 3-4 ປີແລ້ວພີ່ນ້ອງ. ມາຊັກຊ້າເນາະ ສະພານແຫ່ງທີ 5 ຖືວ່າຊັກຊ້າກ່ອນໝູ່. ສະພານແຫ່ງທີ 1 ທີ 2 ທີ 3 ທີ 4 ຖືວ່າໄວ, ແຕ່ວ່າແຫ່ງທີ 5 ນີ້ຊັກຊ້າ ເພາະວ່າຊ້າຊ່ວງໂຄວິດ-19 ເນາະ, ກໍໄດ້ຢຸດພັກສະງັກເກືອບເປັນປີ 2 ປີ. ດຽວຈັກໜ້ອຍເຂົ້າໄປໃນສະພານເນາະພີ່ນ້ອງ, ກຳລັງມຸ່ງໜ້າເຂົ້າສູ່ສະພານແລ້ວເນາະ, ແປັບດຽວກໍຈະຮອດສະພານເນາະພີ່ນ້ອງ. ເຂົ້າໄປຫາສະພານກໍສວຍ ວິວງາມເນາະ, ແນມເບິ່ງສອງຝັ່ງໂຂງ ເຊື່ອມຕໍ່ຈາກກັນເນາະພີ່ນ້ອງ. ອັນນີ້ທ້ອງຟ້າກໍສີບົດໆແດ່ໜ້ອຍໜຶ່ງ ຄືຝົນຊິຕົກເນາະພີ່ນ້ອງ. ມາກັບທີມງານເນາະ, ທີມງານຂອງບ່າວແກ້ວ ກໍມີນຸ້ຍ ຊາຍລ່າ ແລ້ວກໍມີບ່າວບອຍ ບຸນການ, ນຸ້ຍ ຊາຍລ່າ ບຸນການ ສາມສີ່ຄົນ ທີມງານບ່າວແກ້ວນະພີ່ນ້ອງ FC ເນາະ. ຕົງນັ້ນກໍຄືດ່ານກວດກາທາງເຂົ້າພີ່ນ້ອງ. ນີ້ກໍຈະເປັນຝັ່ງໄທນະພີ່ນ້ອງເນາະ, ຕົງນີ້ຝັ່ງໄທ ດ່ານໄທຕົງນີ້ ເຫັນທຸງຊາດໄທຢູ່ເນາະ. ຄວາມຍາວຂອງສະພານ ຍາວຈົນສຸດສາຍຕາພີ່ນ້ອງ. ແນມເຫັນທຳມະຊາດ ນີ້ກໍເບິ່ງສອງຟາກລາວໄທ ໄທລາວ. ຟາກລາວຖືວ່າຍັງຊັກຊ້າເນາະ, ກໍ່ສ້າງຖືວ່າຍັງຊ້າຢູ່. ຝັ່ງໄທໜ້າຈະໄປເລັວກວ່າຕັ້ງເຍີະເນາະ. ຝັ່ງໄທແລ້ວເກືອບ 50 60 ຫຼືວ່າ 80 ເປີເຊັນລະ, ຝັ່ງລາວຍັງ 70 ເປີເຊັນຢູ່. ຈະເປີດເດືອນນີ້ແຫຼະພີ່ນ້ອງເນາະ, ຈະເປີດໃຊ້ບໍລິການເດືອນນີ້ ວັນທີ 6 2025 ນີ້ພີ່ນ້ອງເນາະ. ຂົວມິດຕະພາບລາວໄທແຫ່ງທີ 5 ກໍຈະເປີດເລີ່ມໃຊ້ວັນທີ 6 ເດືອນ 6 2025 ປີນີ້ແຫຼະພີ່ນ້ອງ. ວິວສວຍທາງຝັ່ງໄທ, ຝັ່ງລາວກໍວິວສວຍ. ຝາກກົດໄລກົດແຊໃຫ້ແດ່ພີ່ນ້ອງ.